າເບິ່ງຂັ້ນຕອນ Activate Windows Office ເນາະ. ກ່ອນອື່ນເມື່ອເປີດຄອມຂຶ້ນມາ Windows ທີ່ຍັງບໍ່ທັນ Activate ເຮົາຕ້ອງມາເຊັກທີ່ Microsoft Word ກ່ອນ. ເຂົ້າທີ່ File Account ຖ້າມັນເປັນສີເຫຼືອງ ມັນມີໄຟລ໌ຕົວນີ້ ໂຕທີ່ຍັງບໍ່ທັນ Activate ເຮົາກໍຄລິກອອກໄປເລີຍ Close ເລີຍ. ແລ້ວກໍມາປ່ຽນວັນທີເວລາກ່ອນ. ຄລິກທີ່ນີ້ On Change ເວລາ ຈັກໂມງແລ້ວ? ບ່າຍຈັກໂມງລະ? 8 ໂມງ 40 ບໍ? ເອີ 40. ເອີ ກັບມາເປີດໃໝ່ On ຄລິກອອກເລີຍ. ແລະ ຕັ້ງຄ່າຕົວນີ້ Manage Setting Off ຕົວນີ້ກ່ອນ. ຄລິກອອກໄປ ສຽບ USB ເຂົ້າ. ເຂົ້າທີ່ USB ໂປຣແກຣມ ມາທີ່ Activation ອັນນີ້ຄືໂປຣແກຣມ Active Windows ທີ່ຢູ່ໃນ USB ມາເຕີມນີ້ ຄລິກໃສ່ໂຕ Activate Windows ກ່ອນ. ສັງເກດຈຸດນີ້ຢຸດໝູນ ຖືວ່າໄດ້. ນີ້ມັນຢຸດໝູນແລ້ວ ໄດ້ແລ້ວ. ກໍມາ Active Microsoft Office ຕໍ່. ໂອເຄ ກົດເລີຍ. ມັນຄືບໍ່ບອກວ່າ Restart ເ ອ້າວ ຕົວນັ້ນມັນໄປປ່ຽນຊື່ພຸ້ນ. ອໍ ເອົາປ່ຽນຊື່ເນາະ ບາດນີ້ເນາະ ປ່ຽນຊື່. ປ່ຽນຊື່ມາທີ່ Change Setting ເຮົາມາປ່ຽນ ນີ້ ປ່ຽນຊື່ຄອມພິວເຕີ. ຂຽນ ABC. ເອີ ABC. ໃສ່ຊື່ ມື່ອກີ້ນີ້ມັນມາຄລິກໃສ່ຕົວນີ້ ເຮັດຈັ່ງໃດວະ? ຄລິກອອກບໍ່? ຕົວຄລິກໃສ່ ບໍ່ ຢ່າມັນ ຢ່າມັນເນາະ ເຮັດຕົວນີ້ບໍ່? ໂອເຄ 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 ແລ້ວໂຄດ ແລ້ວກໍຣີສະຕາດ ແລ້ວກໍຖອດ USB ອອກ ເພື່ອເປັນການສິ້ນສຸດ ແລ້ວມັນຣີສະຕາດເອງ. ໂອເຄ.